ຄົນ ຄລິບນີ້ຊິບໍ່ເອົາຄອມເມັນຂຶ້ນເນາະ ແຕ່ເຮົາກໍຊິມາເມົາມອຍກັນໜ້ອຍໜຶ່ງ. ທຸກຄົນ ການທີ່ຂ້ອຍຫຼິ້ນໂຊຊຽວນີ້ນະ ມັນເຮັດໃຫ້ຂ້ອຍຮູ້ພຶດຕິກຳຄົນຫຼາຍໆຄົນ. ເຂົາບໍ່ໄດ້ຈັກເຮົາ ແຕ່ເຂົາທຳທ່າຮູ້ເລື່ອງເຮົາທຸກຢ່າງເລີຍ ແລ້ວກໍມັກເອົາເຮົາໄປປຽບທຽບໃສ່ພວກເພິ່ນ. ຂ້ອຍກໍງົງໆເນາະທຸກຄົນ ບໍ່ໜ້າເຊື່ອເນາະທຸກຄົນ ແບບນີ້ມັນກໍມີ. ຍິ່ງຄອມເມັນລ່າສຸດ ທຸກຄົນຄອມເມັນຂ້ອຍນະ ພວກເພິ່ນກໍຢູ່ຕ່າງປະເທດຄືກັນ. ຂ້ອຍກໍໄດ້ເຂົ້າໄປເບິ່ງໂປຣໄຟລ໌ພວກເພິ່ນຫັ້ນນະ. ເປັນຫຍັງການທີ່ເຮົາໄດ້ຜົວຝຣັ່ງ ແຕ່ເຮົາຕ້ອງໃຊ້ຊີວິດຄືເພິ່ນວ່າຊີ້ຫວາ? ຄົນເຮົານະບໍ່ຈຳເປັນຕ້ອງເອົາຊີວິດຕົວເອງໄປປຽບທຽບໃສ່ຄົນອື່ນ. ເຈົ້າຄິດວ່າຄົນອື່ນຢາກໃຊ້ຊີວິດຄືເຈົ້າຫວາ? ບາງທີຊີວິດທີ່ເຈົ້າເລົ່າໃຫ້ຄົນອື່ນຟັງນະ ມັນບໍ່ໄດ້ດູດີເພີເຟັກອີ່ຫຍັງເລີຍ ແຕ່ເຈົ້າກໍຍັງກ້າເລົ່າ ແລະ ກ້າເວົ້າໃຫ້ຄົນອື່ນ. ບາງຄົນອາດຊິມີຊີວິດດີກວ່າເຈົ້າກໍມີ ແຕ່ກໍບໍ່ຈຳເປັນຕ້ອງມາເລົ່າ ຫຼື ປະກາດໃຫ້ໃຜຟັງ. ແມ່ນຢູ່ຫຼິ້ນໂຊຊຽວ ແຕ່ກໍຢາກມີໃຫ້ເລື່ອງເປັນເລື່ອງສ່ວນໂຕແດ່. ການທີ່ເຮົາອອກມາແຊ ອອກມາເວົ້າຄົນອື່ນນະ ບໍ່ມີໃຜມອງວ່າເຈົ້າດີດອກ. ກໍຄືຢ່າງເຊັ່ນ ຂ້ອຍອອກມາຕອບເຈົ້າຊີ້ນະ ບາງຄົນກໍບໍ່ມັກ ບາງຄົນກໍມັກ ຂ້ອຍຮູ້ ແຕ່ກໍບໍ່ເປັນຫຍັງເນາະ. ຖ້າຜູ້ໃດບໍ່ມັກກໍຂໍໃຫ້ບລັອກໄປ. ຫຼາຍຄົນທີ່ເມັ້ນມາ ເພິ່ນກໍຄືຊິຢາກໃຫ້ຂ້ອຍຕອບ ແຕ່ຖ້າຜູ້ໃດສົງໄສຫຍັງກໍຄອມເມັ້ນມາໄດ້. ພວກເຈົ້າກ້າເມັ້ນ ຂ້ອຍກໍກ້າຕອບ ແຕ່ກໍພາກັນຮັບໃຫ້ໄດ້ໃນຄຳຕອບ ແລະ ຂ້ອຍກໍຮັບໄດ້ໃນຄອມເມັ້ນ.